ປໃສຜູ້ສາວ? ໄປຊອກກິນຢູ່ບ້ານນີ້ຕິ? ຢູ່ບ້ານເຫັນຜູ້ສາວຫຼາຍເນາະ ຢູ່ບ້ານເນາະ. ຜູ້ສາວຢູ່ບ້ານນີ້ດຸໝັ່ນເນາະ ໄປຊອກຂອງກິນຕະຫຼອດເລີຍ. ສາທຸ. ນີ້ກໍເປັນບັນຍາກາດຍາມແລງເນາະ ຢູ່ບ້ານຜາຄຳ ເມືອງຮຸນ ແຂວງອຸດົມໄຊ. ກ່ອນທີ່ບ່າວຫຼັງຈະມາຮອດບ້ານແຫ່ງນີ້ກໍບໍ່ແມ່ນທຳມະດາເນາະ. ອັນນີ້ກໍເປັນຄັ້ງທີສອງທີ່ບ່າວຫຼັງໄດ້ມາໝູ່ບ້ານຜາຄຳແຫ່ງນີ້ເນາະ ເພາະວ່າ 3 ປີກ່ອນບ່າວຫຼັງກໍເຄີຍມາເທື່ອໜຶ່ງເນາະ. ມື້ນີ້ບ່າວຫຼັງກໍໄດ້ກັບຄືນມາອີກຕື່ມແລ້ວ. ແຕ່ວ່າເສັ້ນທາງກ່ອນຈະມາຮອດບ້ານຜາຄຳນີ້ກໍບໍ່ງ່າຍເນາະ ເສັ້ນທາງມີແຕ່ຂີ້ຝຸ່ນໝົດເລີຍ. ຖ້າວ່າຍາມຝົນນີ້ມາບໍ່ໄດ້ເລີຍເນາະ. ດຽວບ່າວຫຼັງຈະຂີ່ລົດເຂົ້າໄປໃນກາງບ້ານເຂົາເຈົ້າຕື່ມໜ້ອຍໜຶ່ງເນາະ ວ່າເປັນຈັ່ງໃດ. ສາທຸ. ໂອ້ ດ້ານນີ້ສ່ວນຫຼາຍຈະເປັນຊົນເຜົ່າກຶມມຸຈະຢູ່ດ້ານນີ້ເນາະ. ສ່ວນກາງບ້ານກໍຈະແມ່ນຊົນເຜົ່າລື ຈະມີສອງຊົນເຜົ່າເນາະຢູ່ນີ້ນະ. ມີຊົນເຜົ່າກຶມມຸ ແລ້ວກໍມີຊົນເຜົ່າລືເນາະ. ສ່ວນຊົນເຜົ່າກຶມມຸຈະມາຢູ່ດ້ານນີ້ເນາະ. ສະບາຍດີພໍ່ເຖົ້າ ສະບາຍເລີ. ໄປໃສດຽວນີ້? ເກືອໝູ. ມາຫຼິ້ນ ມາຫຼິ້ນ ມາຖ່າຍຮູບຖ່າຍວິດີໂອນີ້ແຫຼະ. ໂອ້ ຢູ່ບ້ານແຖວນີ້ບ້ານກຶມມຸບໍ່ເນາະ? ສຳບາຍເລີ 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 ຍົງມະຕາແຮມນີ້ນະ. ສຳບາຍເລີ ຍົງມະຕາແຮມ ແປວ່າສະບາຍດີພໍ່ແມ່ພີ່ນ້ອງເນາະ. ຂ້ອຍເວົ້າຖືກບໍ່? ດຽວໄປເບິ່ງອັນບ່ອນຕັກນ້ຳໜ້ອຍໜຶ່ງກ່ອນ. ໂອ້ ນີ້ເຂົາເຈົ້າ ຟືນນີ້ເຂົາເຈົ້າຈະລຽນແຖວເປັນລະບຽບແບບນີ້ໄວ້ອັນກ້ອງເຮືອນເລີຍເນາະ. ທາງດ້ານນີ້ເຂົາເຈົ້າກໍຈະລ້ຽງໝູ. ອ້າ ໂຕງົວຫຼາຍແທ້ຫຼາຍວ່າໂຕງົວນີ້. ເບິ່ງເນາະ. ບັນຍາກາດແບບນີ້ນີ້ບ່າວຫຼັງມັກທີ່ສຸດເລີຍເນາະ. ຢູ່ປ່າຢູ່ດອຍແບບນີ້ນີ້ ມັກໃຊ້ຊີວິດແບບງ່າຍໆແບບນີ້ນະ. ໂອ້ ບ່າວຫຼັງເຫັນໝາກນ້ຳເຕົ້າ ແລ້ວກໍໝາກຟັກທອງເນາະ ໝາກອຶຫັ້ນນະ. ບໍ່ແນ່ໃຈວ່າບ່າວຫຼັງນີ້ເວົ້າຖືກຫຼືບໍ່ນະ ວ່ານີ້ເປັນໝາກຟັກທອງນະ. ສ່ວນພາສາຢູ່ບ້ານບ່າວຫຼັງແທ້ເວົ້າວ່າໝາກອຶ ຫຼືວ່າໝາກຟັກເນາະ. ປ້າໂທ້ ເລົ້າເຂົ້າເຂົາຄືວ່າຫຼາຍເນາະ. ບ່າວຫຼັງລືມກະແຈລົດບໍ່? ໂອ້ ລືມກະແຈລົດນະ. ເອົາກະແຈລົດໜ້ອຍໜຶ່ງ ລືມກະແຈລົດ. ດຽວກັບມາດຽວລົດຫາຍ. ປ້າໂທ້ ບັນຍາກາດນີ້ຄັກຂະໜາດເລີຍ. ລືມກະແຈລົດ. ໂອ້ ມີຜູ້ສາວ ສາວໄປຕັກນ້ຳ. ດຽວບ່າວຫຼັງຈະໄປເບິ່ງບ່ອນທີ່ຊາວບ້ານເຂົາເຈົ້າໄປຕັກນ້ຳເນາະ. ໂອ້ ແຖວນີ້ເຫັນເລົ້າເຂົ້າ ເຫັນຍຸງເຂົ້ານີ້ຫຼາຍຂະໜາດເລີຍ. ເຮືອນຊານບ້ານຊ່ອງກໍເປັນລັກສະນະແບບນີ້ເນາະ. ໂອ້ ຄືວ່າບໍ່ໄກປານໃດເນາະ. ເຫັນໝາກຜາຄືຄ້າຍຄືຖ້ຳແຫຼະ ຄືຖ້ຳເນາະບ່ອນນີ້ນະ. ເບິ່ງ ຜັກກູດ. ຜັກຫຍັງນີ້? ພາສາກະມຸວ່າຈັ່ງໃດ? ຮະ? ອອກສຽງຍາກເລີຍ. ຢູ່ບ້ານບ່າວຫຼັງເອີ້ນວ່າຜັກກູດເນາະນີ້. ເອົາ ຂອບໃຈເດີ. ສາວຂີ້ດື້ຂະໜາດເລີຍ. ຂີ້ດື້ໄດ້ໜ້າອາຍເດີເນາະ. ເຫັນສາວນ້ອຍອາບນ້ຳ. ໂອ້ ກໍຖືວ່າສະດວກສະບາຍເນາະ ຢູ່ນີ້ ມາຕັກນ້ຳແລ້ວກໍມາອາບນ້ຳນະ. ຊາວບ້ານມາຫຼາຍຄົນເລີຍມື້ນີ້. ລະວັງສິ້ນຫຼຸດເດີ. ສິ້ນຫຼຸດນີ້ເຮັດໄດ້ ວ່າຢອກເອື້ອຍແລ້ວເນາະ. ກໍມາເບິ່ງສາວນ້ອຍ. ໂອ້ ຜູ້ສາວຢູ່ພຸ້ນສອງຄົນນີ້ບໍ່ກ້າມາເລີຍເນາະ. ກະໜຶ່ມ ຈັກປີແລ້ວຕອນນີ້? ປານເໝິປີ? 13 ປີ. ອໍ ຜູ້ສາວວ່າ 13 ປີ ເລີ່ມເປັນສາວນ້ອຍແລ້ວ ເລີ່ມເປັນສາວນ້ອຍແລ້ວເນາະ. ເຂົ້າຫ້ອງ ມ.ຫຍັງລະ? ມ.1. ເບິ່ງຄວາມລະອາຍນະ ອາຍແທ້ອາຍວ່າເນາະ. ມາເບິ່ງຜູ້ສາວຢູ່ບ້ານຜາຄຳ ສາວນ້ອຍອາຍຸ 13 ປີ ໜ້າອາຍເນາະ. ບັນຍາກາດດີຂະໜາດ. ດ້ານນີ້ກໍຈະແມ່ນ ດ້ານນີ້ເປັນທົ່ງນາເລີຍເນາະ ດ້ານນີ້ນະ ເປັນທົ່ງນາກວ້າງແບບນີ້ເລີຍ. ເບິ່ງເຂົາເຈົ້າລ້ຽງງົວນີ້ບັກຫຼາຍໆນະ. ມາເບິ່ງສາວນ້ອຍອາບນ້ຳເນາະ. ຊາວບ້ານເຂົາຈະມາຕັກນ້ຳ ມາອາບນ້ຳ ມາຊັກເຄື່ອງຢູ່ນີ້ເນາະ. ພໍດີບັງເອີນມາເຫັນສາວນ້ອຍ ສາວນ້ອຍໜ້າອາຍເນາະ. ດຽວບ່າວຫຼັງຈະເຂົ້າໄປໃນກາງບ້ານກ່ອນ. ຖ້າວ່າບ່າວຫຼັງຍັງຢູ່ບ່ອນອາບນ້ຳຍັງດົນນີ້ ດຽວຈະບໍ່ມີຄົນມາອາບນ້ຳເນາະ. ເພາະວ່າຕາມທີ່ບ່າວຫຼັງເບິ່ງເມື່ອກີ້ ຜູ້ສາວມາບັກຫຼາຍໆ ແຕ່ວ່າເຂົາເຈົ້າບໍ່ມາອາບນ້ຳນະ. ມາເຫັນບ່າວຫຼັງຈັບກ້ອງແລ້ວກະໜີໝົດ. ດຽວບ່າວຫຼັງຈະເຂົ້າໄປໃນກາງບ້ານກ່ອນ. ຢູ່ນີ້ກໍຍັງມີນ້ຳກອກອີກຕື່ມນະ. ນີ້ເຫັນຜູ້ສາວຕື່ມລະ. ໂອ້ ນ້ຳອອກຄ່ອຍເລີຍເນາະ. ນ້ຳເລີ່ມແຫ້ງແລ້ວ. ໂອ້ ເຫັນແມ່ເຖົ້າສອງຄົນນັ່ງຜິງໄຟເນາະ ເພາະວ່າຕອນນີ້ອາກາດເລີ່ມໜາວແລ້ວ. ບ່າວຫຼັງຍ່າງມານີ້ໜາວຂະໜາດເລີຍ. ໂອ້ ເຫັນແມ່ເຖົ້າສູບຢາ. ສະບາຍເລີແມ່ເຖົ້າ. ໂອເຄເນາະ ຄລິບນີ້ກະບໍ່ຫຍັງຫຼາຍ, ຈັ່ງໃດກະຂອບໃຈພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຮັບຊົມຮັບຟັງຊ່ອງບ່າວຫຼັງນະ. ດຽວຄລິບຕໍ່ໄປບ່າວຫຼັງຈະໄປໃສ ກະມີແຕ່ຝາກຕິດຕາມຄລິບຕໍ່ໄປນະ ວ່າບ່າວຫຼັງຈະໄປຖ່າຍຄລິບຢູ່ໃສນະ.